ງມາທ່ຽວຊົມເບິ່ງບັນຍາກາດທາງນີ້. ມາແຕ່ຕອນໃດວະພີ່ນ້ອງ ມາແຕ່ດົນລະ ບ່າວໂຕ້ຈື່ໄດ້ແຕ່ໜ້ອຍດຽວ. ຕອນມາກັບອ້າຍເພີນນະພີ່ນ້ອງ ບ່າວໂຕ້ຈື່ໄດ້ແຕ່ຕອນນັ້ນ ຕອນມາກັບອ້າຍເພີນໄປຈົນຮອດບ້ານນາທັງ ຕອນນັ້ນນັ້ນເດ້. ນີ້ ໂຕເຂົາເຈົ້າລົງມາທາງນີ້ນີ້ຈະເປັນໄປອີກແນວໜຶ່ງເດ້ພີ່ນ້ອງ ຈະເປັນໄປອີກແບບໜຶ່ງລະ ບໍ່ຄືຢູ່ເທິງພຸ້ນ. ຢູ່ເທິງຫັ້ນຈະເຂດຊົນເຜົ່າອີມ້ຽນ ຈະຢູ່ກັບຊົນເຜົ່າມົ້ງ ປູກໝາກເດີຍກັບຊົນເຜົ່າມົ້ງຫຼາຍ. ເຂດຊົນເຜົ່າມ້ຽນ ແຕ່ວ່າໃຫ້ຄົນຊົນເຜົ່າມົ້ງມາເຊົ່າເຮັດ ເຮັດຕູບໄປອີກແນວທາງໜຶ່ງພີ່ນ້ອງ. ຕູບຊົນເຜົ່າອີມ້ຽນກັບຊົນເຜົ່າມົ້ງນີ້ຈະຄ້າຍໆກັນ ແຕ່ວ່າລົງມາທາງນີ້ຕູບເຂົາເຈົ້າຈະບໍ່ຄືກັນເດ້ພີ່ນ້ອງນີ້. ບ້ານເຂົາເຈົ້າ ອັນກະທ່ອມເຂົາເຈົ້ານະ ບໍ່ຄືກັນເລີຍ ຈະໄປເປັນອີກລະແບບເລີຍ. ໂອ້ໂຫ ພີ່ນ້ອງ ບ່າວໂຕ້ເບິ່ງດີໆແລ້ວ ມັນມີສາມຮັງພີ່ຍັງໄງ ຢູ່ພີ້ນີ້ ມີຮັງໜຶ່ງຢູ່ພີ້ ຮັງໜຶ່ງຢູ່ພຸ້ນ ຮັງໜຶ່ງຢູ່ພຸ້ນ. ຮັງໃຫຍ່ສຸດແມ່ນຮັງນັ້ນພີ່ນ້ອງນີ້ ນີ້ ຮັງໃຫຍ່ສຸດແມ່ນຮັງນັ້ນ ແລ້ວກໍຮັງທີສອງໃຫຍ່ນີ້ແມ່ນຮັງນີ້ພີ່ນ້ອງນີ້ ຮັງນີ້ ຮັງນີ້ບໍ່ຄ່ອຍໃຫຍ່ປານໃດ. ແລ້ວກໍຮັງທີສາມຢູ່ພຸ້ນ ຮັງທີສາມຢູ່ງ່າໄມ້ເທົ່ານັ້ນພຸ້ນ ຮັງນັ້ນກໍບໍ່ຄ່ອຍໃຫຍ່ປານໃດ. ຮັງໃຫຍ່ສຸດລະແມ່ນຮັງຢູ່ເທິງພຸ້ນ. ເອົາແທ້ ຢ້ານຈະເອົາໄດ້ຮັງແຕ່ຮັງນີ້ພີ່ນ້ອງເອີຍ ຮັງດຽວຮັງນີ້ນີ້ ມັນຕົ້ນໄມ້ນ້ອຍ ເອົາຂວັດມາປ້ຳເອົາໄດ້ຢູ່ ເພາະວ່າຕົ້ນໄມ້ມັນກໍເປັນຕົ້ນໄມ້ແຫ້ງເດ້ພີ່ນ້ອງເອີຍ ປ້ຳກໍໜ້າຈະບໍ່ເປັນຫຍັງດອກ. ຖ້າເປັນຕົ້ນໄມ້ດິບນີ້ເຮົາປ້ຳມັນຊິໄດ້ໄມ້ ອັນນີ້ເປັນໄມ້ແຫ້ງໄມ້ຕາຍຊື່ໆ ປ້ຳຫັ້ນໄດ້ກິນແນ່ນອນ ນັງນັ້ນ. ບໍ່ຮັບປະກັນແຕ່ຊຸດນະພີ່ນ້ອງເອີຍ ບໍ່ຮັບປະກັນແຕ່ເສື້ອ ເອົາກໍປະຕູຫັ້ນແຫຼະ ມັນຮອດພີ່ນ້ອງເອີຍ ໃສ່ບໍ່ໄດ້ ໃສ່ໄປ ເຂົ້າໄປໜ້ອຍດຽວໜຶ່ງປະມານ 5 ນາທີນີ້ອົດບໍ່ໄຫວເລີຍ ເພາະວ່າເສື້ອມັນບໍ່ມີພັດລົມພີ່ນ້ອງເອີຍ. ຄັນມີເງິນຊື້ພັດລົມຕິດໃສ່ນີ້ ບາງທີມັນໜ້າຈະໄດ້ຢູ່. ໂອ້ໂຫ ມີຮັງໜຶ່ງ ຮັງໜຶ່ງ ສາມຮັງ ຮັງເທິງໜ້າຈະເອົາບໍ່ໄດ້ຕິພີ່ນ້ອງ ມັນຢູ່ຕົ້ນໄມ້ໃຫຍ່ໆ ໃຫຍ່ແຮງເລີຍ. ນີ້ພີ່ນ້ອງ ຂະນະນີ້ນັ້ນ ບ່າວໂຕ້ກໍພາພີ່ນ້ອງເດີນທາງມາຮອດລະຫວ່າງທາງໄປບ້ານແກ້ວນາທັງນັ້ນເອງ. ເຮົາຈະລົງພູເລື້ອຍໆ ພີ່ນ້ອງ ດຽວຈັກໜ້ອຍເຮົາຊິບໍ່ຊ້າໃສ່ແຮງລົດກໍໄດ້ ມອດລົດໄປເລີຍພີ່ນ້ອງ ມອດລົດລົງໄປເລີຍ ໄປຮອດລຸ່ມພຸ້ນຈັ່ງຄ່ອຍໄປຕໍ່. ນີ້ ປົກກະຕິບ່າວໂຕ້ມັກພາພີ່ນ້ອງມາຊົມວິວນີ້ ແຕ່ວ່າເຮົາມາຄັ້ງນີ້ເຫັນວ່າມັນລົກແຮງ ລົກແຮງ. ນີ້ ດຽວຈະເຂົ້າໄປເບິ່ງກ່ອນ ອາດຈະຍັງພໍມີທາງໄປເບິ່ງຢູ່ບໍ່. ໂອ້ໂຫ ພີ່ນ້ອງ ໄປເບິ່ງບໍ່ໄດ້ແລ້ວພີ່ນ້ອງເອີຍ ເປັນປ່າເຫຼົ່າໝົດເລີຍ. ທາງ າງເຂົາເຈົ້າລົງມາເອົານ້ຳນີ້. ປະມານນີ້ເລີຍ ງອກທາງນັ້ນພີ່ນ້ອງ ຄຸມໄວ້ຢູ່ວ່າເນີນເທິງຢູ່. ເຮີ້ຍ ພີ່ນ້ອງ ດຽວບ່າວໂຕ້ຈະພາພີ່ນ້ອງລົງໄປເບິ່ງວ່າຈະເປັນຈັ່ງໃດ. ລົງໄປໜ້ອຍໜຶ່ງ ດຽວຈັກໜ້ອຍເຮົາກໍຊິຂຶ້ນມາອີກພີ່ນ້ອງເອີຍ. ລົງໄປໜ້ອຍໜຶ່ງເນາະ ດຽວຈະຂຶ້ນມາອີກ. ນີ້ເຮົາລົງມາຮອດທາງໂຄ້ງນີ້ແຫຼະພີ່ນ້ອງເອີຍ. ສະໜາມຢູ່ທາງນັ້ນຈະເປັນສະໜາມລຸງພັນພີ່ນ້ອງເອີຍ ສະໜາມລຸງ. ຕອນນັ້ນບ່າວໂຕ້ພາພີ່ນ້ອງໄປກິນເຂົ້າຕອນແລງຫັ້ນ ມ່ວນຂະໜາດເລີຍ. ເຈົ້າໄປບ້ານ ພູນີ້ສັ່ນຢູ່ເດີພີ່ນ້ອງນີ້ ແຕ່ວ່າດີແຕ່ມັນບໍ່ຄ່ອຍເປັນຮ່ອງຫຍັງຫຼາຍປານໃດ. ເຂົາເຈົ້າຈຸດອັນເຟືອງມັກເລີຍ ມັນກໍເລີຍບໍ່ຄ່ອຍແຈ້ງເທົ່າປານໃດ. ໂອ້ ບ່ອນນີ້ ເບຣກໜ້າຄືດັງແທ້ພີ່ນ້ອງ ຢ້ານແຕ່ເບຣກຕິດນັ້ນແຫຼະພີ່ນ້ອງ. ຂີ່ລົດນີ້ບ່າວໂຕ້ຢ້ານຢ່າງດຽວຄືເບຣກຕິດ ເບຣກໜ້າຕິດນີ້ເຄີຍໄດ້ຫຼາຍເທື່ອແລ້ວ. ໂອ້ ເປັນປ່າມາເລີຍ ທາງໄປບ້ານທາງນີ້. ມາຮອດຈຸດນີ້ແລ້ວນີ້. ໂອ້ໂຫ ມີແຕ່ລົດໄຖຟອດມາແປງໜ້ອຍໜຶ່ງ ເພາະວ່າເປັນທາງໄປບ້ານເຂົາເຈົ້າ. ລົດໄຖຕ່າງສະຖານີເມືອງເດມາ ແລ້ວກໍຕອນກັບກໍແປງ ກັບກໍພໍໄປໄດ້ພີ່ນ້ອງເອີຍ ແປງໄດ້. ໂອ້ໂຫ ຈຸດນີ້ ລົງແບບປະຢັດນ້ຳມັນພີ່ນ້ອງ ບໍ່ຖ້າຕິດຈັກລົງເລີຍນີ້ ລົງພູນີ້ ປ່ອຍວາງໄວ້ລົງໄປເລີຍ. ໂອ້ ຝົນຫາກະຕົກ ລ້ຽວໄປຫວ່າງໝູຊຸຍນີ້ ທາງກໍປຽກໆ ໜ້ອຍໜຶ່ງ. ທາງຍ່າງແລ້ວພີ່ນ້ອງ ດຽວເປັນແນວໃດກໍເອົາໄວ້ໄປເຈີກັນຢູ່ທີ່ຫ້ວຍອີກທີນະພີ່ນ້ອງເນາະ. ວ່າໂຕຂໍຂັບລົດໜ້ອຍໜຶ່ງກ່ອນພີ່ນ້ອງເອີຍ ຢ້ານຕີລັງກາ. ນີ້ພີ່ນ້ອງ ລົງມາຮອດຫ້ວຍນີ້ລະ. ໂອ້ ໜາວເລີຍພີ່ນ້ອງ ລົງມາພີ້ນີ້ແດດ ບໍ່ຖືກແດດແລ້ວໜາວເລີຍ. ຈອດທີ່ນີ້ນິດໜຶ່ງກ່ອນ ຄ່ອຍໆໄປຕໍ່. ໂອ້ ຫຼັງນັ້ນບໍ່ມີຄົນຢູ່ເລີຍເດ້ພີ່ນ້ອງນະ ຫຼັງນັ້ນຫຍ້າຍັງຫົກເລີຍ. ບໍ່ໂຕກໍດົນໂດດລະພີ່ນ້ອງ ບໍ່ໄດ້ມາທາງນີ້ ບໍ່ໄດ້ພາພີ່ນ້ອງມາທ່ຽວຊົມເບິ່ງບັນຍາກາດທາງນີ້ ມາແຕ່ຕອນໃດວະພີ່ນ້ອງ ມາແຕ່ດົນລະ ບໍ່ໂຕຈື່ໄດ້ແຕ່ໜ້ອຍດຽວ. ຕອນມາກັບອ້າຍເພີນນະພີ່ນ້ອງ ບໍ່ໂຕຈື່ໄດ້ແຕ່ຕອນນັ້ນ ຕອນມາກັບອ້າຍເພີນໄປຈົນຮອດບ້ານນາທັງຕອນນັ້ນນັ້ນເດ້. ນີ້ ໂຕເຂົາເຈົ້າລົງມາທາງນີ້ນີ້ຈະເປັນໄປອີກແນວໜຶ່ງເດ້ພີ່ນ້ອງ ຈະເປັນໄປອີກແບບໜຶ່ງນະ ບໍ່ຄືຢູ່ເທິງພຸ້ນ ຢູ່ເທິງຫັ້ນຈະເຂດຊົນເຜົ່າອີມ້ຽນ ຈະຢູ່ກັບຊົນເຜົ່າມົ້ງ ປູກໝົດເລີຍ ກັບຊົນເຜົ່າມົ້ງຫຼາຍ. ເຂດຊົນເຜົ່າມ້ຽນ ແຕ່ວ່າໃຫ້ຄົນຊົນເຜົ່າມົ້ງມາເຊົ່າເຮັດ ເຂ ເຮັດຮູບໄປອີກແນວທາງໜຶ່ງພີ່ນ້ອງ. ຊົນເຜົ່າອີມ້ຽນກັບຊົນເຜົ່າມົ້ງນີ້ຈະຄ້າຍໆກັນ ແຕ່ວ່າລົງມາທາງນີ້ຕູບເຂົາເຈົ້າຈະບໍ່ຄືກັນເດ້ພີ່ນ້ອງນີ້. ບ້ານເຂົາເຈົ້າ ກະທ່ອມເຂົາເຈົ້ານະ ບໍ່ຄືກັນເລີຍ ຈະໄປອີກລະແບບເລີຍ. ແຕ່ວ່າບໍ່ໃຊ້ເປັນສັງກະສີ ກໍໃຊ້ເປັນໄມ້ໄຜ່ມຸງເອົາພີ່ນ້ອງ. ນີ້ ບັນຍາກາດໜາວເລີຍ. ອັນນີ້ຈະເຮັດໄຮ່ເຂົ້າຫຼາຍພີ່ນ້ອງນີ້ ໄຮ່ເຂົ້າໄຮ່ໝົດເລີຍ. ຕອນນັ້ນເຮົາມາມີນ້ຳຫັງລິນຢູ່ພີ້ເນາະ ນ້ຳຫັງລິນຢູ່ພີ້ ແຕ່ວ່າມາຢູ່ນີ້ບໍ່ມີລະ. ແລ້ວກໍຕອນນັ້ນເຮົາໄປບ້ານນາທາງ ຕອນນັ້ນເຮົາມີນ້ອງມັນ ແລ້ວກໍອ້າຍເພີນ ອ້າຍຟາມ ຕອນນັ້ນເຮົາມາກິນເຂົ້າຢູ່ຕູບໂຕນີ້ນີ້ເລີຍ. ມ່ວນເດ້ພີ່ນ້ອງ ໄປຕອນນັ້ນນະ ບ່າວໂຕ້ຈື່ໄດ້ວ່າມັນມ່ວນແຮງ. ໄປພີ່ນ້ອງ ດຽວບ່າວໂຕ້ຈະພາພີ່ນ້ອງລົງໄປເບິ່ງນຳກັນ. ໄປທາງນັ້ນໄປໜ້ອຍໜຶ່ງ ເຮົາກໍຈະກັບແລ້ວພີ່ນ້ອງ ໄປດົນແລ້ວມັນຈະຄ່ຳ ເຮົາຈະກັບຍ່າງພີ່ນ້ອງເອີຍ. ໄຟລຸກກໍໄດ້ເດ້ ບໍ່ໄດ້ເດ້. ຕົກຄຸມໜ້ອຍໜຶ່ງມັນດັບພີ່ນ້ອງເອີຍ ບໍ່ຕົກຄຸມມັນຈະບໍ່ດັບ ແຕ່ວ່າຕົກຄຸມໜ້ອຍໜຶ່ງມັນຈະດັບ. ບັນຍາກາດໃນຊ່ວງລະດູໜາວກໍໜາວເລີຍ. ລົງມາບ່ອນນີ້ ໄປພີ່ນ້ອງ ດຽວເຮົາຈະເດີນທາງໄປກັນຕໍ່ພີ່ນ້ອງເອີຍ ໄປເບິ່ງວ່າຈະເປັນຈັ່ງໃດ. ຝົນຕົກເປັນຈຸດເປັນຈຸດໄປ ເປັນຍັງໄງ ບາງຈຸດກໍບໍ່ຕົກ ບາງຈຸດກໍຕົກແຮງຢູ່. ເຈົ້າກ່ຽວເຂົ້າຢູ່ທາງນັ້ນ. ນອນລົງກ່ອນ. ໂອ້ ທາງເມືອເດ້ນີ້. ຜູ້ສາວນາທາງຫຼາຍໆ ພີ່ນ້ອງ ມີແຕ່ຄົນງາມໆເດ້ພີ່ນ້ອງ ສາວນາທາງນີ້. ເລີຍເປີດກະແຈ. ເຂົາເຈົ້າຈຸດອັນເຟືອງໝົດເລີຍ ມັນກໍເລີຍມີຄວັນໜ້ອຍໜຶ່ງ. ຕອນນັ້ນດິນເຈື່ອນ ລົດແມັກໂຄຫາກຳລັງຂຸດອອກໄປ. ນີ້ພີ່ນ້ອງ ຂະນະນີ້ນັ້ນເຮົາກະເດີນທາງມາຮອດພີ້ແລ້ວພີ່ນ້ອງເອີຍ ເຮົາຈະບໍ່ໄປຕໍ່ລະພີ່ນ້ອງ ຮອດແຕ່ນີ້ເຮົາຈະກັບຄືນລະ. ພໍໄປຕໍ່ດຽວມັນຊິຄ່ຳກ່ອນ. ດຽວບ່າວໂຕ້ຈະພາພີ່ນ້ອງມາເບິ່ງຕູບຫຼັງນີ້ກ່ອນນີ້. ໃຫ້ເຂົາເຈົ້າມາທາງນີ້ກໍຊັນເດ້ພີ່ນ້ອງ ບໍ່ທຳມະດາເດ້ ເລື່ອງຊັນນີ້ກໍຊັນຫຼາຍຢູ່. ນີ້ທາງລົງ. ໂອ້ໂຫ ນົກອັນນັ້ນ ຮ້ອງຢູ່ທາງນັ້ນໜັກຂະໜາດເລີຍພີ່ນ້ອງ. ນົກປະຈຳສຽງຊົນເຜົ່າມົ້ງ ບ່າວໂຕ້ບໍ່ຮູ້ວ່າເອີ້ນນະນົກຫຍັງຄືກັນ. ຮ້ອງທາງນັ້ນຊຽວໆເລີຍ. ຄົນກໍຢູ່ທາງນັ້ນຫຼາຍຄືກັນ. ຢູ່ຫັ້ນມີໜຶ່ງ ສອງ ສາມ ໄຮ່ຫຼັງດຽວມີສາມຄົວເຮືອນຢູ່ນຳກັນຢູ່ພຸ້ນ. ກ້ອງບ່າວໂຕ້ຊູມບໍ່ເຫັນປານໃດ. ຫຼັງໜຶ່ງຢູ່ນີ້ ຫຼັງໜຶ່ງຢູ່ນີ້ພີ່ນ້ອງ ສາມຫຼັງ. ເຂົາເຈົ້າມາຕັດໝາກເດືອຍຢູ່ຫັ້ນ. ນີ້ຕູບເຂົາເຈົ້າຢູ່ທາງນີ້ກໍເປັນແບບນີ້ພີ່ນ້ອງ. ຖ້າວ່າເຂົາເຈົ້າຈະບໍ່ມຸງອັນໄມ້ໄຜ່ຈັ່ງຊີ້ ເຂົາເຈົ້າຈະມຸງສັງກະສີພີ່ນ້ອງ. ລາວຕາກຜ້າເຂົາເຈົ້ານີ້ ນີ້ເຂົາເຈົ້າຈະເອົາໄມ້ນີ້ປຸກຈັ່ງຊີ້ ລຽນໆກັນໄປຈັ່ງຊີ້ເລີຍ. ຈະປະຢັດງົບເຮົາເລີຍ ໄປຕັດໄມ້ໄຜ່ມາ ພາມາເຮັດ. ນີ້ ຕູບນີ້ຈະມີແຕ່ໄມ້ໄຜ່ໝົດເລີຍພີ່ນ້ອງນີ້ ມີແຕ່ໄມ້ໄຜ່. ຖ້າວ່າເຮົາໃຊ້ໄມ້ໄຜ່ໝົດນີ້ ມັນຈະເຮັດມາຢູ່ປະມານ 3 ປີໜ້າຈະໄດ້ຢູ່ ແຕ່ວ່າກາຍໜ້ານັ້ນໄປແລ້ວ ມັນຈະຢູ່ບໍ່ໄດ້ລະ. 3 ປີນີ້ຍັງພໍໄດ້ຢູ່. ໂອ້ ມີອັນນີ້ເນາະ. ນີ້ ບ່າວໂຕ້ບໍ່ຮູ້ວ່າພາສາລາວເຂົາເຈົ້າຈະເອີ້ນວ່າຫຍັງ ພາສາລາວ ພາສາໄທ ບ່າວໂຕ້ບໍ່ຮູ້ຄືກັນວ່າເອີ້ນຫຍັງ. ເອົາມາຫວີເຂົ້ານະພີ່ນ້ອງນີ້. ລົມແຮງເດ້. ຕອນນັ້ນກໍຍັງໃຊ້ແບບນີ້ຄືກັນນະພີ່ນ້ອງເອີຍ ແຕ່ວ່າມາດຽວນີ້ບໍ່ໃຊ້ລະ ເພາະວ່າຄິດແຜນ ຄິດໄອເດຍໃໝ່ອອກມາ ເພາະວ່າມີຈັກຕັດຫຍ້ານະພີ່ນ້ອງນະ. ທັນສະໄໝນີ້ມັນຈະມີຈັກຕັດຫຍ້າເຂົ້າມາ ກໍຈະເອົາອັນໃບພັດລົມ ໃບພັດລົມຢູ່ໃນບ້ານ ຢູ່ບ້ານ ອັນໃບພັດລົມໄຟຟ້ານັ້ນແຫຼະພີ່ນ້ອງເອີຍ ແລ້ວກໍເອົາໃບພັດມັນມາ ເອົາມາດັດແປງໃສ່ຫົວຈັກຕັດຫຍ້າ ເອົາມາແທນໃບມີດ ມາຫວີເອົາພີ່ນ້ອງເອີຍ ໄດ້ລົມດີກວ່າ ແຮງກວ່າ. ບັນຍາກາດຢູ່ກັບໄຮ່ສວນ ຢູ່ກັບທຳມະຊາດກໍປະມານນີ້ເລີຍ. ຍອມແຕ່ໄຮ່ເຂົາເຈົ້າພີ່ນ້ອງເອີຍ ໄຮ່ຫຼັງໃດກໍມີແຕ່ໄຮ່ຫຼັງສັ້ນໆ. ຢູ່ເທິງເພິ່ນຈະເປັນປ່າໄມ້ຊາງພີ່ນ້ອງເອີຍ ປ່າໄມ້ໄຜ່ໄມ້ຊາງນັ້ນເອງ. ນີ້ ເຍື່ອປານີ້ເຂົາເຈົ້າຈະບໍ່ຕັດນີ້ອອກເດ້ພີ່ນ້ອງນີ້ ບໍ່ຕັດງ່ານີ້ອອກ ໃສ່ຈັ່ງຊີ້ເລີຍ. ຣີວິວບ້ານ ຣີວິວບ້ານຊົນເຜົ່າບ້ານນາທັງພີ່ນ້ອງເອີຍ. ສຳນຽງກໍເວົ້າຄືພາສາລາວເລີຍພີ່ນ້ອງເອີຍ ແຕ່ວ່າອັນສຽງເຂົາເຈົ້າຈະເວົ້າໄປອີກແນວໜຶ່ງ ອັນພາສາກໍຄືກັບພາສາລາວເລີຍ ແຕ່ວ່າເຮົາບໍ່ເຂົ້າໃຈ ແຕ່ອັນສຽງເຂົາເຈົ້າ ເຂົາເຈົ້າຈະເຮັດສຽງໄປອີກແນວໜຶ່ງ ເຮົາເຮັດສຽງບໍ່ຮູ້ ບໍ່ທັນເຂົາເຈົ້າ ບໍ່ເປັນ. ໂອ້ ພີ່ນ້ອງ ຢູ່ຫັ້ນທາງຕໍ່ເດ້ຫະ ມັນຊິມີທາງໄປເອົາຢູ່ບໍ່ພີ່ນ້ອງ ຄັນຢູ່ພຸ້ນ. ຊູມເຫັນແຕ່ໜ້ອຍດຽວ. ໂອ້ ຄັນແມ່ນທາງຕໍ່ນີ້ສູງເກີນ ຄັນແມ່ນທາງຕໍ່ນີ້ມັນສູງເກີນພີ່ນ້ອງ ເຮົາເອົາໜ້າຈະເອົາບໍ່ໄດ້ດອກ ເພາະວ່າມັນຢູ່ສູງແຮງ. ບໍ່ໄດ້ຢູ່ຕ່ຳໆເດ້ຫາພີ່ນ້ອງ ສູງແຮງເລີຍ. ໂມໂຕ້ກໍບໍ່ໄດ້ເອົາກ້ອງສ່ອງມານຳ ກ້ອງສ່ອງທີ່ພະອາຈານໃຫ້ມາ ເອົາກ້ອງສ່ອງມານຳ ກ້ອງສ່ອງທາງໄກ ເຮົາສ່ອງໄປນີ້ຮູ້ເລີຍວ່າແມ່ນຕໍຫຼືບໍ່ແມ່ນ ເຮົາເບິ່ງຮູ້ເລີຍ. ໂອ້ ຄັນແມ່ນຕໍນີ້ໜ້າຈະຮັງໃຫຍ່ເຕີບ ຄັນແມ່ນຕໍຮັງໜ້າຈະໃຫຍ່ເຕີບ. ອົາໄວ້ມື້ໜ້າບ່າວໂຕມາຈະເອົາກ້ອງສ່ອງມານຳກ່ອນພີ່ນ້ອງ ສ່ອງເບິ່ງດີໆກ່ອນວ່າມັນຈະແມ່ນຫຼືບໍ່ແມ່ນ. ໜ້າຈະແມ່ນແຫຼະພີ່ນ້ອງເອີຍ. ດຽວເປັນຈັ່ງໃດກໍມື້ໜ້າພີ່ນ້ອງ ມື້ໜ້າບ່າວໂຕເອົາກ້ອງສ່ອງມານຳ ເຮົາສ່ອງໄປນີ້ຮູ້ເລີຍ. ທາງໜ້າຈະເຂົ້າຢູ່ທາງນັ້ນ ວ່າທາງນີ້ມັນຈະເປັນປ່າໝົດເລີຍ. ນົກຫຼາຍໆ ພີ່ນ້ອງ ມາທາງນີ້. ສຽງລົດເຂົາເຈົ້າໄປບ້ານ. ຢູ່ນີ້ໄປບ້ານກໍຍັງອີກປະມານເຄິ່ງຊົ່ວໂມງພີ່ນ້ອງເອີຍ. ໜ້າຈະບໍ່ຮອດ ປະມານ 20 ປາຍນາທີພີ່ນ້ອງເອີຍ 20 ປາຍຫາ 30 ນາທີນີ້ແຫຼະ. ຂີ່ລົດຊ້ານີ້ປະມານ ຄັນບ່າວໂຕໄປ ຄັນເຂົາເຈົ້າໄປ ເຂົາເຈົ້າຂີ່ລົດໄວນີ້ປະມານ 20 ນາທີພີ່ນ້ອງເອີຍ ຮອດເລີຍ. ໂອ້ ພີ່ນ້ອງ ບ່າວໂຕເບິ່ງດີໆແລ້ວ ມັນມີສາມຮັງພີ່ນ້ອງເອີຍ ຢູ່ພີ້ນີ້. ມີຮັງໜຶ່ງຢູ່ພີ້ ຮັງໜຶ່ງຢູ່ພຸ້ນ ຮັງໜຶ່ງຢູ່ພຸ້ນ. ຮັງໃຫຍ່ສຸດແມ່ນຮັງນັ້ນພີ່ນ້ອງເອີຍ. ນີ້ ຮັງໃຫຍ່ສຸດແມ່ນຮັງນັ້ນ ແລ້ວກໍຮັງທີສອງໃຫຍ່ໆນີ້ແມ່ນຮັງນີ້ພີ່ນ້ອງເອີຍ ຮັງນີ້. ຮັງນີ້ບໍ່ຄ່ອຍໃຫຍ່ປານໃດ. ແລ້ວກໍຮັງທີສາມຢູ່ພຸ້ນ ຮັງທີສາມຢູ່ງ່າງໄມ້ໂຕນັ້ນພຸ້ນ. ຮັງນັ້ນກໍບໍ່ຄ່ອຍໃຫຍ່ປານໃດ. ຮັງໃຫຍ່ສຸດລະແມ່ນຮັງຢູ່ເທິງພຸ້ນ. ເອົາແທ້ ຢ້ານຈະເອົາໄດ້ຮັງແຕ່ຮັງນີ້ພີ່ນ້ອງເອີຍ ຮັງດຽວຮັງນີ້ນີ້. ມັນຕົ້ນໄມ້ນ້ອຍ ເອົາຂວັດມາຕຳເອົາໄດ້ຢູ່ ເພາະວ່າຕົ້ນໄມ້ມັນກໍເປັນຕົ້ນໄມ້ແຫ້ງເດ້ພີ່ນ້ອງເອີຍ ຕຳກໍໜ້າຈະບໍ່ເປັນຫຍັງດອກ. ຖ້າເປັນຕົ້ນໄມ້ດິບນີ້ເຮົາຕຳມັນຊິໄດ້ໄມ້ ອັນນີ້ເປັນໄມ້ແຫ້ງໄມ້ຕາຍຊື່ໆ ຕຳຫັ້ນໄດ້ກິນແນ່ນອນ. ດັ່ງນັ້ນ ບໍ່ຮັບປະກັນແຕ່ຊຸດນະພີ່ນ້ອງເອີຍ ບໍ່ຮັບປະກັນແຕ່ເສື້ອ ເອົາຕົວປະຕູຫັ້ນແຫຼະ. ມັນຮອດພີ່ນ້ອງເອີຍ ໃສ່ບໍ່ໄດ້ ໃສ່ໄປ ເຂົ້າໄປໜ້ອຍດຽວໜຶ່ງ ປະມານ 5 ນາທີນີ້ອົດບໍ່ໄຫວເລີຍ ເພາະວ່າເສື້ອມັນບໍ່ມີພັດລົມພີ່ນ້ອງເອີຍ. ຄັນມີເງິນຊື້ພັດລົມຕິດໃສ່ນີ້ ບາງທີມັນໜ້າຈະໄດ້ຢູ່. ໂອ້ໂຫ ມີຮັງໜຶ່ງ ຮັງໜຶ່ງ ສາມຮັງ. ຮັງເທິງໜ້າຈະເອົາບໍ່ໄດ້ຕິພີ່ນ້ອງ ມັນຢູ່ຕົ້ນໄມ້ໃຫຍ່ໆ ໃຫຍ່ແຮງເດ້. ເປັນຈັ່ງໃດກໍເອົາໄປເບິ່ງມື້ໜ້າເນາະພີ່ນ້ອງເນາະ ເອົາໄວ້ມື້ໜ້າ ຄັນບ່າວໂຕໄດ້ມາເອົາແລ້ວ ບ່າວໂຕຈະຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນ. ຕອນໄປບ່າວໂຕບໍ່ເຫັນພີ່ນ້ອງເອີຍ ຕອນກັບມາກໍເຫັນ ເຫັນທັງຕໍ່ ເຫັນທັງເຜິ້ງນີ້. ໂອ້ ຫາຍເດ້ພີ່ນ້ອງນີ້ ຂະໜາດເຮົາຈອດລົດຢູ່ນີ້ ມັນຍັງແບບມາບິນອ້ອມບິນວົນລະ. ທັງເຜິ້ງ ໄປພີ່ນ້ອງ ບ່າວໂຕໄປກ່ອນ ຢ້ານມັນມາບິນອ້ອມບິນວົນລະ ຢ້ານມັນຊິມາຕຽດ. ໂອ້ໂຫ ພີ່ນ້ອງ ມື້ນັ້ນບ່າວໂຕຕັ້ງໃຈພາພີ່ນ້ອງມາຫາຕໍ່ ແຕ່ວ່າບໍ່ເຫັນພີ່ນ້ອງເອີຍ ເຫັນແຕ່ຮັງດຽວ. ມື້ນີ້ບ່າວໂຕບໍ່ໄດ້ຕັ້ງໃຈພາພີ່ນ້ອງມາຫາຕໍ່ ເຫັນແຕ່ວ່າສີ່ຮັງພີ່ນ້ອງເອີຍ ສີ່ຮັງບວກກັບຮັງເຜິ້ງເປັນຫ້າເລີຍ. ຮັງນີ້ນ້ອຍພີ່ນ້ອງເອີຍ ຢູ່ເສົາໄຟຟ້ານີ້ ນີ້ ບໍ່ຄ່ອຍໃຫຍ່ປານໃດ. ເຮົາເອົາມານີ້ພໍດີ ໜ້າຈະໄດ້ຄາບໜຶ່ງ ພໍດີອີ່ມຕອນແລງເລີຍ. ແຕ່ວ່າຢູ່ຕິດກັບທາງພີ່ນ້ອງເອີຍ ຢ້ານ ແລ້ວກໍຢູ່ເສົາໄຟຟ້ານີ້ ເຮົາຢ້ານໄຟຟ້າມັນຊິຊັອດ ຫຼືວ່າແນວໃດເນາະພີ່ນ້ອງເນາະ. ໜ້າຈະບໍ່ກ້າເອົາດອກຮັງນີ້. ເຫັນສີ່ຮັງ ຕໍ່ເຫັນສີ່ຮັງ ເຫັນເຜິ້ງຮັງໜຶ່ງ. ໂອ້ ໝານເລີຍພີ່ນ້ອງ ແຕ່ວ່າເຮົາຢ້ານຊິເອົາບໍ່ໄດ້ນັ້ນແຫຼະພີ່ນ້ອງເອີຍ ຊຸດມັນບໍ່ລອຍ. ເດີນທາງກັບບ້ານຕໍ່. ຫຼາຍແທ້ວ່າພີ່ນ້ອງ ບໍ່ຕ້ອງຄິດວ່າມັນໝົດລະ ຍັງເຫັນອີກນີ້. ເສົາໄຟຟ້າອັນດຽວມີຕັ້ງວ່າສອງຮັງ ຢູ່ເສົາໄຟຟ້າອັນນັ້ນມີຮັງໜຶ່ງ ມີສອງຮັງ. ໂອ້ ນີ້ ຮັງສອງສາມຮັງນີ້ບໍ່ຄ່ອຍໃຫຍ່ປານໃດ. ນີ້ ໂອ້ໂຫ ຢູ່ຕິດກັນໄປເລີຍ. ມີແຕ່ວ່າສາມຮັງ ສະຫຼຸບແລ້ວເຫັນຕໍ່ອັນຫົກຮັງ ແລ້ວກໍບວກເຜິ້ງຮັງໜຶ່ງເປັນເຈັດ. ໂອ້ ບໍ່ທຳມະດາເດ້ພີ່ນ້ອງ ຢູ່ເສົາໄຟຟ້ານີ້ຈະເອົາບໍ່ໄດ້ດອກ ຢ້ານໄຟຊັອດ. ສຳລັບມື້ນີ້ນັ້ນ ບ່າວໂຕກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ເປັນຄລິບເລັກໆນ້ອຍໆ ນຳມາຝາກໃຫ້ພີ່ນ້ອງໄດ້ເບິ່ງນຳກັນ. ຈະເປັນຈັ່ງໃດກໍເອົາໄວ້ເຈີກັນມື້ໜ້າເດີພີ່ນ້ອງ ເອົາໄວ້ເຈີກັນມື້ໜ້າວ່າບ່າວໂຕຈະພາພີ່ນ້ອງໄປທາງໃດ. ຕ າມແພດບ່າວໂຕ້ຢາກໄປເອົາຕໍ່ເປັນຫຍັງ ຢາກພາພີ່ນ້ອງລອງໄປເອົາຕໍ່ລອງເບິ່ງວ່າເປັນຈັ່ງໃດ. ຊຸດກໍຢືມມາແລ້ວ ຍັງບໍ່ທັນໄດ້ໄປລອງຈັກບາດເທື່ອ. ຄັນທາງນັ້ນເປັນຕໍ່ກໍຢ້ານຊິເອົາຍາກຄືກັນ ເພາະມັນຢູ່ຕົ້ນໄມ້ສູງແຮງ ເຮົາຂຶ້ນຕົ້ນໄມ້ບໍ່ໄດ້ເນາະພີ່ນ້ອງເນາະ. ຈະເປັນແນວໃດກໍເອົາໄວ້ເຈີກັນ EP ໜ້າເດີພີ່ນ້ອງ ເອົາໄວ້ເຈີກັນມື້ໜ້າ ເອົາໄວ້ເຈີກັນມື້ໜ້າວ່າບ່າວໂຕ້ຈະພາພີ່ນ້ອງໄປທາງໃດ ກໍລໍຖ້າຕິດຕາມໄປເບິ່ງນຳກັນພີ່ນ້ອງເອີຍ. ສຳລັບມື້ນີ້ນັ້ນ ບ່າວໂຕ້ກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.